ເຂົ້າເລີຍເນາະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ Good morning. Bonjour. ສະບາຍດີພີ່ນ້ອງຄົນລາວຈາກທົ່ວທຸກທິດ ຈາກມຸມໂລກ ທຸກຈາກມຸມໂລກເນາະ. ສະບາຍດີພີ່ນ້ອງຄົນໄທຄົນລາວ ຢູ່ປະເທດລາວ ປະເທດໄທເນາະ. ສະຫວັດດີຄັບ ສະບາຍດີ. ຂໍຮ້ອງເພງຊາດກ່ອນເນາະ. ຫຼາຍຄົນກໍຢາກໃຫ້ຍົກເວັ້ນ ເອົາເພງຊາດຊື່ໆເດີ ເພາະວ່າຮ້ອງທຸກມື້ເພິ່ນວ່າຍົກເວັ້ນແດ່ ມັນຍົກເວັ້ນບໍ່ໄດ້. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ລາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ມື້ນີ້ກະຊິມາດ່າພວກໂຈນ ພວກຜະເດັດການລາວແດງພຸ້ນເນາະ. ພວກຜີປອບອັນນີ້ ມັນຍຶດດິນຍຶດດອນຍຶດເຮືອນປະຊາຊົນ ນະຄອນຫຼວງວຽງຈັນ ບ້ານຈັນສະຫວ່າງ ເມືອງສີໂຄດ. ໝາສີ່ແມ່ບັກທອງລຸນບັກສອນໄຊ ພີ່ນ້ອງ ຕາແຕກຕາບອດມັນບໍ່ເຫັນ ສາທຸ ຂໍໃຫ້ມັນຕາແຕກຕາບອດຫູໜວກເບິດເຈັດຊົ່ວໂຄດ ພວກໂຄດໂຫດໂຄດບັກສອນໄຊກັບໂຄດບັກທອງລຸນເດີ. ແລ້ວພວກທີ່ມັນເຮັດກະທຳ ໃຫ້ມັນເປັນມືກຸດມືຫງ່ອຍ ໃຫ້ມັນເປັນບ້າໃບ້ ພີ່ນ້ອງ ໃຫ້ມັນເສຍຈິດ ໃຫ້ມັນທົນທຸກທໍລະມານ ໃຫ້ມັນເຈັບມັນປວດ ມັນທຳລາຍກັບປະຊາຊົນນີ້ເດີ. Sound not clear, background noise. ຫ້ວຍ background noise ເນາະ ໂອເຄບໍ່? ໂອເຄແລ້ວບໍ່? ໄດ້ແລ້ວບໍ່? ລຸງກໍສົງໄສຢູ່ເດ້ວ່າມັນເປັນຈັ່ງໃດ? ບາງທີມັນບໍ່ສຽງແອນຳບໍ່? ເອົາ ຄັນໄດ້ລະບອກເດີ. ດັ່ງນັ້ນ ໃນເມື່ອມັນເປັນແບບນີ້ ພີ່ນ້ອງ ສາເຫດມັນມາແຕ່ໃສ? ມັນມາແຕ່ໂຈນ. ມັນມາແຕ່ບັກທອງລຸນ ບັກສອນໄຊ ມັນເປັນຊາດຊົ່ວ ໝາພານສັນດານໂຫດ ພີ່ນ້ອງ ພວກໝາພານສັນດານໂຫດ ມັນເຮັດກັບພີ່ກັບນ້ອງ ເຮັດກັບປະຊາຊົນ ໃຈດຳອຳມະຫິດ ໃຫ້ມັນຕາຍເຈັດຊົ່ວໂຄດ ພີ່ນ້ອງ. ສ້າງເທົ່າໃດກໍຢ່າໃຫ້ມັນຂຶ້ນ ໃຫ້ປະຊາຊົນດ່າມັນເບິດບ້ານເບິດເມືອງ ໃຫ້ມັນຕາຍທຸກຕາຍຍາກຕາຍເວນ. ບໍ່ແມ່ນຂ້າພະເຈົ້າດ່າເກັ່ງເດີພີ່ນ້ອງ ອັນນີ້ແມ່ນອາວຸດພີ່ນ້ອງ. ສາບແຊ່ງມັນຢູ່ນີ້ແຫຼະ ຈູດພິກຈູດເກືອໃຫ້ມັນຢູ່ບໍ່ໄດ້ກິນບໍ່ເປັນ. ດຽວນີ້ມັນຊິຕາຍແລ້ວພີ່ນ້ອງ ນາຍມັນຊິຕາຍແລ້ວ. ບັກໂຊວຽດຣັດເຊຍ ບັກປູຕິນຕາຍ ບັກນີ້ຕາຍ ບັກສອນໄຊນີ້ ບັກທອງລຸນນີ້ນະ. ໃນຕອນນີ້ພີ່ນ້ອງ ລາວກາຍເປັນເມືອງບາດານໄປແລ້ວ. ລົດຖັງຣັດເຊຍເປັນເສດເຫຼັກໃນທົ່ງຫຍ້າປະເທດຢູເຄຣນ. ດັ່ງນັ້ນຈະເລີ່ມຕົ້ນວ່າ ການທີ່ປະເທດລາວກາຍເປັນເມືອງບາດານນີ້ນະ ກາຍເປັນເມືອງພະຍານາກນັ້ນນະ ພະຍານາກຂຶ້ນມາລອຍຫຼິ້ນໃນເມືອງລາວ. ສະບາຍດີແກ້ວເມກ ສະບາຍດີທຸກທ່ານເດີ. ຍ້ອນສາເຫດອັນໃດ? ຍ້ອນພວກບໍ່ຈັກທີບຈັກແດນ ພວກຫູໜວກຕາບອດ ພວກມະນຸດຖ້ຳ. ພວກມະນຸດຖ້ຳນີ້ມັນເຮັດຫຍັງພີ່ນ້ອງ? ມັນຫວັງຊິລ່ຳຊິລວຍ ມັນຟັງທີ່ປຶກສາພີ່ນ້ອງ. ປະເທດໄທທີ່ປຶກສາ, ເຂົາເຈົ້າສົ່ງທີ່ປຶກສາໄປໃຫ້ມັນ, ມັນຈ້າງທີ່ປຶກສາຈາກປະເທດໄທເດ້. ມັນບໍ່ໄດ້ເອົາທີ່ປຶກສາຄົນລາວນອກ, ມັນບໍ່ໄດ້ເອົາທີ່ປຶກສາເຊື້ອສາຍລາວເດ້. ມັນເອົາດັອກເຕີຄົນໜຶ່ງຈາກປະເທດໄທໄປເປັນທີ່ປຶກສາ, ສ້າງປະເທດລາວເປັນເຂື່ອນ. ສະໄໝກ່ອນເຂົາກໍສົ່ງຫ້າກ້ອມໄປເມືອງລາວ. ເອົາຫ້າກ້ອມຫຍັງ? ເອົາຫ້າກ້ອມເຂົ້າເມືອງລາວແລ້ວ ເຂົາກໍວ່າໃຫ້ອັດຮູລົມຖົມຮູນ້ຳ, ໃຫ້ຕີກອງໝາກແຂ້ງໝາກເຂືອ, ໃຫ້ປິດປາກປະຊາຊົນ. ສະໄໝກ່ອນ, ສະໄໝໂບລານ. ແຕ່ສະໄໝນີ້ເຂົາສົ່ງນັກຊ່ຽວຊານໄປປຶກສາບັກທອງລຸນ ສອນໄຊ ບັກນັ້ນແຫຼະ. ເຂົາສົ່ງໄປ. ໃນເມື່ອເປັນຈັ່ງຊັ້ນ ພີ່ນ້ອງ, ຄົນລາວກໍຫຼົງເຊື່ອ ດີໃຈ, ຫ້າກ້ອມເຂົ້າເມືອງລາວລຸ້ນນີ້ ເຂົ້າແບບໃໝ່. ຕາຍແບບເສດຖະກິດ ເຂົາທຳລາຍ ທຸກສິ່ງທຸກຢ່າງຕ້ອງນ້ຳຖ້ວມ, ເຮືອນຊານຕ້ອງຈົມຢູ່ໃຕ້ນ້ຳ. ທຸກເທົ່າໃດແຮງຊ້ຳ ພີ່ນ້ອງ. ປະຊາຊົນລາວນີ້ນັບມື້ທຸກມື້ຍາກ, ນ້ຳຖ້ວມນາ, ນ້ຳຖ້ວມເຮືອນຊານບ້ານ, ຖະໜົນເພພັງ. ບໍ່ຄືບ້ານເພິ່ນເມືອງທ່ານ, ຕາມັນກໍບໍ່ມື່ນ, ນອນດົມແຕ່ຂອງເມຍນ້ອຍ, ນອນດົມແຕ່ຂອງລູກໃພ້ ບັກທອງລຸນນັ້ນ. ສາທຸເດີ ໃຫ້ມັນຕາຍປີນີ້ເດີ ບັກທອງລຸນເດີ, ບັກສອນໄຊກໍໃຫ້ຕາຍປີນີ້, ໃຫ້ຍົນຕົກຕາຍເບິດຂະບວນເດີ ພີ່ນ້ອງເດີ, ສາທຸ ໃຫ້ມັນຕາຍເບິດຂະບວນ. ຢ່າສູ່ໃຫ້ມັນຢູ່ໄດ້ພວກນີ້ນະ, ໂຈນພວກນີ້, ຕາຍເບິດຄອບເບິດຄົວມັນນັ້ນແຫຼະ, ຕາຍເບິດລູກເບິດຫຼານມັນນັ້ນແຫຼະ. ພິລຶກ ມັນພິລຶກພິລ້ຳໂພດ ພີ່ນ້ອງ. ເກີດມັນເຮັດກັບປະຊາຊົນ. ຝົນຕົກໜ້ອຍໜຶ່ງ ນ້ຳກະຖ້ວມແລ້ວ, ຝົນຕົກໜ້ອຍໜຶ່ງ ນ້ຳກະຖ້ວມແລ້ວ. ເປັນຫຍັງມັນຈັ່ງຖ້ວມແບບນັ້ນ? ມັນຖ້ວມແບບນັ້ນຍ້ອນຫຍັງ? ເອົ້າ ມັນເອົາທີ່ປຶກສາມາຈາກປະເທດໄທ, ດັອກເຕີຄົນໜຶ່ງ, ຂ້າພະເຈົ້າຈະບໍ່ເວົ້າຊື່, ມາບອກໃຫ້ສ້າງເຂື່ອນ, ໃຫ້ປະເທດລາວເປັນແບັດເຕີຣີເອເຊຍ. ຕອນນີ້ເຂົາຢຸດຫ້າງໃຊ້ໄຟ, ເຂົາເປັນເຈົ້າຂອງໄຟ, ເຂົາບໍ່ອຶດໄຟ, ເຂົາໄດ້ໄຟ, ເຂົາລ່ຳລວຍ. ແຕ່ປະເທດລາວໜ້າໝານັ້ນ, ລັດຖະບານໜ້າໝາອັນນີ້, ບັກທອງລຸນໜ້າໝາ, ບັກສອນໄຊໜ້າໝາ, ບັກພານຄຳໜ້າໝາ ພີ່ນ້ອງ, ບັກໄຊສົມພອນໜ້າໝາ ພີ່ນ້ອງ, ບັກລູກຫຼານສຸພັນນະວົງກໍໜ້າໝາ, ບັກລັດຖະມົນຕີໜ້າໝາ ພີ່ນ້ອງ. ມັນໄປຟັງຄວາມເຂົາ, ມັນຊິຕາຍ, ມັນດີ້ນ, ມັນມີເຂື່ອນນ້ຳງື່ມ 1 ນ້ຳງື່ມ 2, ມັນມີເຂື່ອນຫຼາຍໆເຂື່ອນ, ສາມສີ່ເຂື່ອນ, ຫ້າເຂື່ອນກໍພໍແລ້ວ ປະເທດລາວນັ້ນ. ແຕ່ຍັງມັນເສືອກດັນເອົາເຂື່ອນນະ, ຂ້າພະເຈົ້າກໍບໍ່ເວົ້າຫຍັງເດີ, ມັນຖ້ວມບ້ານ ຂ້າພະເຈົ້າກໍບໍ່ເວົ້າຫຍັງ. ເຂື່ອນນ້ຳເທີນນະກໍພໍແລ້ວ, ມັນຍັງເສືອກໄປສ້າງເຂື່ອນໃສ່ນ້ຳຂອງອີກ. ສາທຸ, ຂໍໃຫ້ນ້ຳຖ້ວມຫູດັງມັນ, ຢ່າໃຫ້ມັນໄດ້ຫາຍໃຈ. ໃຫ້ມັນຖ້ວມເບິດ ເຮືອນບັກສອນໄຊ, ເຮືອນບັກທອງລຸນ, ໃຫ້ມັນລົ້ມມັນຈົມ ພີ່ນ້ອງ, ໃຫ້ພະຍານາກອາລະວາດເດີ. ເກີດມັນໂພດມັນເຫຼືອ ພີ່ນ້ອງ. ນີ້ແຫຼະ ມັນຖ້ວມຍ້ອນເຂື່ອນ ພີ່ນ້ອງ. ສະບາຍດີນາງມີນາ. ມັນຕັດໄມ້ທຳລາຍປ່າ, ມັນຂຸດດິນຂຸດດອນ ພີ່ນ້ອງ, ມັນທຳລາຍທຳມະຊາດ. ປະເທດການາດານີ້ ເຂົາຮັກສາທຳມະຊາດ, ເຂົາບໍ່ໄດ້ທຳລາຍໃດ, ປ່າໄມ້ຍັງເໝືອນເດີມ, ປະເທດເຂົາປົກກະຕິ, ນ້ຳເຂົາກໍສະອາດກິນໄດ້. ແຕ່ເມືອງລາວ ປະຊາຊົນແຂວງຊຽງຂວາງຊຳເໜືອ ນ້ຳມາກິນບໍ່ໄດ້, ປະຊາຊົນຮ້ອງຕາຍວາກໆ. ຂໍຮ້ອງໃຫ້ລັດຖະບານມາເບິ່ງ, ມັນກໍບໍ່ເອົາຫົວໃສ່ໃຈຊາ, ມັນເຮັດຫູໜວກຕາບອດ, ມັນເຮັດບໍ່ໄດ້ຍິນ. ຜູ້ແທນສະພາລາຊະດອນເວົ້າ ມັນກໍບໍ່ໄດ້ຍິນ. ຂ້າພະເຈົ້າຈຶ່ງນຶກວ່າ ໃຫ້ບັກທອງລຸນຫູໜວກ ຫູໜັກ, ໃຫ້ມັນຕາບອດ, ໃຫ້ມັນທໍລະມານ. ເກີນມັນຊົ່ວບັກທອງລຸນນີ້ນະ, ຍຸກໃດກໍບໍ່ມີຍຸກໃດສະໄໝໃດທີ່ຈະຊົ່ວຄືລັດຖະບານບັກທອງລຸນ ບັກສອນໄຊນີ້. ຄະນະຂອງພວກ ະຕິວັດມັນເວົ້ານີ້ນະ ແມ່ນຊົ່ວກັນໝົດພີ່ນ້ອງ ຊາດໝາເບິດພີ່ນ້ອງເອີຍ. ໃຫ້ພີ່ນ້ອງຄິດໂລດ ຄົນລາວທັງປະເທດ ໃຫ້ພວກເຈົ້າປ່ຽນໃຈຊະ ຢ່າໄປສະໜັບສະໜູນມັນ. ມັນເປັນແກວ ຄົນພວກນີ້ນະ ມັນເປັນເຈັກ ມັນຂາຍໂຕເອງແລ້ວ ມັນຫັນໂຕໄປເປັນສັກດິນາໂຕໃໝ່. ສັກດິນາຜະເດັດການພວກນີ້ ເປັນຄົນຊົ່ວຄົນເລວ ເປັນຄົນທີ່ທຳລາຍຊາດ ທຳລາຍແຜ່ນດິນ ຍັງມາແຊກແຊງທາງນອກອີກພີ່ນ້ອງ. ດັ່ງຂ້າພະເຈົ້າເວົ້າໄປວານນີ້ ຂ້າພະເຈົ້າເວົ້າໄປມື້ວານນີ້ ພວກທ່ານກໍຊິໄດ້ຍິນແລ້ວ. ເປັນຫຍັງ ບັກອຸດົມ ບັກຄຳຜຸຍ ມະນີແສງ ແລະ ພັກພວກ ຢູ່ການາດາ ຢູ່ອາເມລິກາ ສາຍດຽວກັນ ພວກນີ້ຖືກລັດຖະບານລາວແຊກແຊງຕ່າງປະເທດ. ຂ້າພະເຈົ້າຈະລາຍງານລັດຖະບານການາດາ ລັດຖະບານອາເມລິກາ ພີ່ນ້ອງຢູ່ອາເມລິກາ ຣີພອດໄປໃຫ້ເຂົາໂລດ ວ່າພວກນີ້ແຊກແຊງອາເມລິກາ ໃຫ້ລັດຖະບານທຣຳຈັດການໂລດ ນ້ອງຈັນທະວີ. ຣີພອດໄປໂລດວ່າ ພວກນີ້ແຊກແຊງທາງການເມືອງ ເຂົາມາຕັ້ງພັກການເມືອງໃນອາເມລິກາ ສົ່ງຕົວແທນຂອງລາວແດງມາຢູ່ໃນອາເມລິກາ ເພື່ອເຄື່ອນໄຫວທຳລາຍຄົນລາວອາເມລິກາ ລາວຊິຕິເຊັນ ລາວອາເມລິກັນຊິຕິເຊັນ ພີ່ນ້ອງ. ນີ້ຄືການຈັດການກັບສັດຕູຂອງພວກເຮົາ ຕ້ອງແຈ້ງລັດຖະບານຂອງເຮົາ. ລັດຖະບານຂອງເຮົາຄືລັດຖະບານທຣຳ ລັດຖະບານຂອງເຮົາຄືລັດຖະບານການາດາ ອາເມລິກາ ລັດຖະບານຝຣັ່ງເສດກໍຄືກັນ ແຈ້ງຈັດການ. ປະເທດອື່ນຈະບໍ່ສາມາດສົ່ງນັກການເມືອງເຂົ້າມາເຄື່ອນໄຫວໃນປະເທດນັ້ນໄດ້ ເພາະເຮົາເປັນຄົນໜີໄພການເມືອງ. ຄົນລາວໃນອາເມລິກາບໍ່ຮູ້ວ່າເຮົາໜີໄພການເມືອງ. ເພິ່ນປະຕິເສດຕົວເອງວ່າບໍ່ແມ່ນໜີໄພການເມືອງ. ແລ້ວເພິ່ນກໍມາສ້າງຕັ້ງພັກແນວລາວສ້າງຊາດ. ບັກໜ້າຈືດໃນປະເທດການາດາມັນກໍເວົ້າວ່າ ມັນບໍ່ໄດ້ໜີໄພການເມືອງ, ມັນແລ່ນນຳເມຍມັນຊື່ໆ, ມັນມານຳເມຍມັນຊື່ໆ. ແຕ່ວ່າໃຈມັນເປັນໃຈມານ, ໃຈມັນເປັນຊາຕານ, ໃຈມັນເລຍຕີນພວກຜະເດັດການ, ແລ້ວມັນໄປເຂົ້າກຸ່ມແນວລາວສ້າງຊາດ. ຄັນກຸ່ມແນວລາວສ້າງຊາດນີ້ເປັນກຸ່ມຄອມມິວນິດຜະເດັດການລາວແດງ, ຊຶ່ງເປັນໝາພັນໃຫ້ຫວຽດໃຫ້ຈີນ, ຊຶ່ງເປັນອັນຕະລາຍຕໍ່ພີ່ນ້ອງໃນຕ່າງປະເທດ. ເປັນອັນຕະລາຍຢູ່ບ່ອນໃດ? ໜຶ່ງ ເຂົາແຊກແຊງຢູ່ໃນສັງຄົມລາວ, ເຂົາແຊກແຊງຢູ່ໃນວັດ, ເຂົາແຊກແຊງຢູ່ໃນສັງຄົມຕ່າງໆ, ເປັນງານບຸນງານດອງ, ແລ້ວເຂົາກໍເລ່ຍໄລ່ເງິນຄຳກັບຄືນໄປອຸ້ມຊູພັກລັດຂອງເຂົາ. ແລ້ວເຂົາກໍໂຄສະນາຊວນເຊື່ອໃຫ້ພວກເຮົານີ້ຢ້ານກັນ, ແບ່ງແຍກກັນ, ຢ້ານບໍ່ໄດ້ເມືອ, ຢ້ານບໍ່ໄດ້ໄປຫາຜູ້ສາວ, ຢ້ານບໍ່ໄດ້ໄປເອົາເຮືອນເອົາຊານ, ຢ້ານບໍ່ໄດ້ໄປຢູ່ເມືອງລາວຕອນຕາຍ, ຕອນເຖົ້າ. ເຂົາມາໂຄສະນາຊວນເຊື່ອແບບນີ້ ພາຍໃຕ້ເງື່ອນໄຂຂອງບັກຄຳຜຸຍ ມະນີແສງ ແລະ ບັກໜ້າຈືດ ບັກໜ້າຈືດ. ພ້ອມດຽວກັນນັ້ນກໍພ້ອມດ້ວຍຄູບາ ບາງອົງບາງຕົນກໍຮັບໃຊ້ການເມືອງໂດຍຕົງ ມາເລ່ຍໄລ່ເງິນຄຳຄົນລາວຢູ່ຕ່າງປະເທດ. ຢາດເຫື່ອແຮງງານທີ່ພວກເຮົາທຳມານີ້ ພວກເຮົາຕ້ອງໄດ້ເຮັດວຽກຂຽວຄ່ຳຂຽວຄືນ. ບັດເຮົາໄປທານໃຫ້ພວກມັນນັ້ນ 100 200 ເຮົາບໍ່ເສຍດາຍ. ຣີພອດມັນໂລດ. ຣີພອດໃຫ້ FBI. ຢາກໄດ້ເນມບໍ່? ຄຳຜຸຍ ດຽວຈະຂຽນໃຫ້. ບັກນີ້ນະ ເອົາເລີຍ ໄປຊອກເບິ່ງເຟສບຸກມັນ ແລ້ວກໍຊອກໂລດ ມັນເຮັດຫຍັງ. ມັນຕົວະ ມັນຊັກຊວນຢູເສດເຂົ້າໄປຊ່ວຍ, ແຕ່ທ່ານທຳຕັດແລ້ວເດີ. ອັນນີ້ແຈ້ງໂລດພີ່ນ້ອງ. ແລ້ວມັນຕັ້ງອົງກອນຂຶ້ນມາ ຊິມາຕົວະຄົນລາວອີກດຽວນີ້ນະ. ນີ້ເດີ ຈັດການໂລດພີ່ນ້ອງເອີຍ.